ໄມ້ກໍບໍ່ຕີງຈັກກິ່ງເລີຍເນາະ. ລຳບາກແຮງຕອນນີ້ ໃສ່ເສື້ອຕົວໃດກະປຽກເປະໆ ເຫື່ອມັນອອກແຮງດຽວນີ້ພີ່ນ້ອງເອີຍເນາະ ມັນຮ້ອນແຮງເດ້. ມື້ວານນີ້ມັນໄຄແດ່ ລົມໆແດ່ໜ້ອຍໜຶ່ງ ຊ່ວງຊິຄ່ຳໆ ເພາະວ່າຝົນມັນຕົກພີ່ນ້ອງເອີຍເນາະ. ມື້ນີ້ກໍຟັງເບິ່ງເນາະ ຈັ່ງວ່າຮ້ອນອ້າວແຮງແບບນີ້ນີ້ ຢ້ານຝົນຕົກຢູ່ເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ວານນີ້ກໍເຂົ້າໄປຫາທາງປະຕູປືນແກັບ ກະທີ່ວ່າບ່າວບຸນໄດ້ນຳສະເໜີເນາະວ່າ ມີ FC ສົ່ງມາໃຫ້ບ່າວບຸນເນາະ ໄປໃຫ້ລາວເລີກ ໃຫ້ອັນນ່ານ້ອງເພິ່ນເລີກກັບປະຕູເນາະ. ກະຊຶ່ງບ່າວບຸນກໍບໍ່ໄດ້ວ່າຊິໄປໃຫ້ນ້ອງເພິ່ນເລີກເລີຍພີ່ນ້ອງ. ບ່າວບຸນຄືໄປຖາມເນາະ ແລ້ວກະ FC ເພິ່ນກໍ ໂອ້ ລາວຄອມເມັນເຂົ້າມາຫຼາຍຕ່າງໆນານາເນາະ. ຜູ້ທີ່ເພິ່ນ ອັນນີ້ກໍວ່າ ໂອ້ ຖ່າຍອີ່ຫຍັງ ແບບຂາຍໜ້າຂາຍຕາ ອີ່ຫຍັງທົ່ວທີບທົ່ວແດນ. ໂອ້ຍ ເຈົ້າກະ ຂ້ອຍໄປເວົ້າອີ່ຫຍັງເນາະ ຈົນວ່າຂາຍໜ້າຂາຍຕາ. ເຈົ້າກະເບິ່ງດີໆແດ່ເນາະ ວ່າຂ້ອຍໄປເວົ້າແນວໃດຊິເສຍຫາຍເນາະ. ຂ້ອຍຄືບໍ່ໄດ້ເວົ້າວ່າໃຫ້ເພິ່ນເສຍຫາຍແນວນັ້ນແນວນີ້ ບໍ່ໄດ້ຍຸໃຫ້ເພິ່ນປະກັນເນາະ. ນ້ອງເພິ່ນກະເວົ້າວ່າເພິ່ນມັກເນາະ ເພິ່ນເຕັມໃຈຢູ່ນຳກັນ. ຂ້ອຍກໍແຄ່ຖາມເນາະ ບໍ່ໄດ້ວ່າຊິໄປໃຫ້ເພິ່ນປະກັນ. ມີ FC ຜູ້ໜຶ່ງແຫຼະທີ່ວ່າເຈາະແບບວ່າເວົ້າຂີ້ຮ້າຍແຮງອີ່ຫຼີພີ່ນ້ອງເນາະ. ເວົ້າແບບໜ້າກຽດໂພດນະ ແບບວ່າເວົ້າແບບວ່າຂາຍໜ້າຂາຍຕາເນາະ. ໂອ້ ເຈົ້າເບິ່ງດີໆເດີເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນແດດໆຮ້ອນໆແຫຼະພີ່ນ້ອງເນາະ. ເອົາ ໃຜຢາກວ່າແນວໃດກໍວ່າເນາະ ຊຶ່ງໂຕເຮົາບໍ່ໄດ້ເຮັດອັນນ່າ ແບບຄືເພິ່ນເວົ້າຢູ່ແລ້ວເນາະ. ບໍ່ໄດ້ຊີຣຽສດອກສຳລັບບ່າວບຸນພີ່ນ້ອງເອີຍເນາະ. ໄປຊະ ຈັ່ງໃດກໍຊິເຂົ້າໄປຫາສາວຄຳເພິ່ນອີກຈັກໜ້ອຍກ່ອນ ເປັນຈັ່ງໃດ ເສົາເພິ່ນມາແລ້ວບໍ່ພີ່ນ້ອງເນາະ. ເຫັນວ່າສັ່ງເສົານີ້ ມື້ໃດເດ້ເນາະ ເພິ່ນຊິໄດ້ຕັ້ງເຮືອນຕັ້ງຊານພີ່ນ້ອງເນາະ. ຕອນນີ້ກໍຖືວ່າມີແຕ່ເສົາມາກ່ອນວ່າ ມີຂ່າວດີເລື່ອງເສົາເນາະ ແຕ່ກະໜ້າຈະມີເພີ່ມເຕີມຢູ່ດອກທາງລຸງເຮີມເພິ່ນເນາະ. ແຕ່ວ່າທາງບ່າວບຸນຍັງບໍ່ໄດ້ມີຫຍັງພີ່ນ້ອງເນາະ. ຄັນມີມາກະປຸກເຮືອນປຸກຊານໃຫ້ລາວພໍໄດ້ຢູ່ເນາະ. ແລ້ວກະຫຼັງຈາກນັ້ນກະຊິໄດ້ໄປສູ່ວຽກສູ່ງານຕໍ່ ແລ້ວກະເຮັດຈັ່ງໃດພີ່ນ້ອງເອີຍເນາະ. ແຕ່ວ່າສັງເກດມາຊ່ວງນີ້ຄືບໍ່ເຫັນແມ່ລາວພີ່ນ້ອງ ລາວໄປໃສເດ້ເນາະ. ໄປຖາມຂ່າວຖາມຄາວລາວກ່ອນພີ່ນ້ອງເອີຍ. ໄປເນາະ ຮ້ອນແຮງ. ເອົາ ມີລົມມາແດ່ແລ້ວໜ້ອຍໜຶ່ງພີ່ນ້ອງເອີຍເນາະ. ພາກຫຍ້າລາວກໍມີແຕ່ຫົວຊິງໄຄ ບໍ່ມີນ້ຳຫົດເດ້ຍາມນີ້ເນາະ. ໝາກນັດກໍເຫຼືອຢູ່ສອງໝາກພີ່ນ້ອງ ກຳລັງເລີ່ມອອກເນາະ. ໄປໆ ພີ່ນ້ອງ ອັນນີ້ລາວມ້າງຮື້ຖອນຖິ້ມໝົດແລ້ວອັນນີ້ເນາະ. ຈັ່ງໃດອັນນີ້ ຮຽບຮ້ອຍບໍ່ແຫຼະເນາະ. ຄຳວ່າໃນເຮືອນໃນຊານກໍຄືຊິຕັ້ງຢູ່ນີ້ແຫຼະນີ້ພີ່ນ້ອງເອີຍ ຕັ້ງໝ່ອງເກົ່ານີ້ແຫຼະນີ້ເນາະ. ແມ່ນຫຍັງອະ ລົມພັດຫຍັງນະ ລົມມາແລ້ວພີ່ນ້ອງເອີຍເນາະ. ໂທ້ ລົມມາແຮງນີ້ແຫຼະ ກະຕ໊ອບລາວນີ້ແຫຼະເນາະ ປິວແຟັ່ງໄປເລີຍເດ້ນີ້ພີ່ນ້ອງເອີຍ. ອັນນັ້ນຝາກະຕາດປະຕູລາວຫຼົ່ນນະມື້ກີ້ນີ້. ໂອ້ ປະຕູຫຼົ່ນບໍ່? ປະຕູຫຼົ່ນ. ໂອ້ ເກັບຂຶ້ນດູລະ. ຍັງກິນໄຂ່ ກິນເຂົ້າບໍ່? ກິນເຂົ້າ. ສະບາຍດີລູກຫຼ້າ. ໂດຍ ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ໄປມາແລ້ວ. ໂອ້ຍ ເບິ່ງໆ ເອົາພິງໄວ້ດີໆລະ ພິງໄວ້ດີໆ ເບິ່ງມັນຈັ່ງບໍ່ຫຼົ່ນ. ນີ້ເນາະ ໂຕ ເອົາເນາະ ນັ່ງ ເຮັດໃດ? ຄົນນ້ອຍກໍເວົ້າ. ໂອ້ ໂດຍ ສະບາຍດີ. ສະບາຍດີ ສະບາຍດີ. ໂດຍ. ຮ້ອນບໍ່? ໂດຍ. ຮ້ອນແຮງເນາະ. ຮ້ອນ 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 ໃຄແນ່ ມີລົມມາໜ້ອຍໜຶ່ງກີ້ນີ້ເນາະ. ໂດຍ. ເອົ້າ ຂະໜາດ ເອົາໄວ້ດີກວ່າໄຂ່ໄປກິນຫຍັງ ຈັບເອົາຕົວະ. ເອົາເຂົ້ານີ້ກິນ. ໂດຍ ກິນເຂົ້າບໍ່? ໂດຍ. ໃຊ້ແມ່ຕູ້ໄປທາງໃດຊະ ແມ່ຕູ້ຄືບໍ່ຄ່ອຍເຫັນລາວດຽວນີ້? ໄປອີກແລ້ວອີແມ່. ຮະ? ໄປຊ້ອນ. ໄປຊ້ອນ? ໂດຍ. ເອົ້າ ລາວຄືໄປຕະຫຼອດແທ້? ຫຼືວ່າ ເນາະ ໄປແມ່ບໍ່? ໄປນຳແມ່ບໍ່? ໄປເດ້. ຮະ? ບໍ່. ພູນ ເຫັນບໍ່? ລາວໄປແຕ່ເຊົ້າພຸ້ນບໍ່? ໂດຍ ເຮົາກໍໄປ. ມາແຕ່ຕະຫຼາດແລ້ວໄປ. ບໍ່? ໂດຍ. ລາວບໍ່ຄ່ອຍຢູ່ເນາະ. ໂດຍ. ລາວໄປກັບໃຜນະ? ໄປກັບອັນຫຍັງເກາະ ປ້ານີ້. ອໍ ຊ້ອນຢູ່ໃສ ໄກບໍ່? ເດ້ ນ້ຳເຊ. ນ້ຳເຊອັນນີ້? ໂດຍ. ເຊອັນເຮົາໄຕ່ມານີ້ບໍ່? ໂດຍ. ມັນບໍ່ເລິກປານຫຍັງບໍ່? ບໍ່ໄດ້ເລິກ ທີ່ຢູ່ເທິງ ໄກຫ້ອງເຊບັງຮຽງຫັ້ນເດ້. ອໍ ກາຍໄປຫ້ອງພັກວຽງໄຊຫັ້ນເດ້ ຂຶ້ນໄປໜ້ອຍໜຶ່ງ. ໂອ ເຊໂຕເທິງພຸ້ນບໍ່? ໂດຍ. ບໍ່ແມ່ນວ່າເຊໝ່ອງນີ້ ເຊຊິເທິງ. ໂດຍ. ມັນຊິຕື້ນກວ່າແມ່ນບໍ່? ມັນເປັນພໍດີຊ້ອນບໍ່? ໂດຍ. ອຸ້ຍ ອຸ້ຍ. ໂອ້ໂຫ ເປີດແລ້ວນີ້ເນາະ. ລົມ ລົມແດ່ເນາະ. ທີ່ນີ້ບໍ່ມີຮອດໃບໄມ້ຕິງ ຮ້ອນອົບເອົ້າຢູ່. ຮ້ອນແຮງ. ກິນເຂົ້າກັບໄຂ່ ແຊບບໍ່? ແຊບເນາະ. ບໍ່ໄດ້ຈ້ຳອັນນັ້ນບໍ່? ນ້ຳຫຍັງ ນ້ຳຊີອິ້ວ ຊີອິ້ວບໍ່? ຮະ? ມີຢູ່ນ້ຳປາ. ກິນແຕ່ໄຂ່ມັນແຊບເນາະ ມັນມັນເນາະ. ມັນດີເນາະ. ໄປຮຽນຢູ່ບໍ່ຕອນແລງນະ? ໄປຢູ່. ໂດຍ. ບໍ່ໄດ້ໄປນຳແມ່ຕູ້ເນາະດຽວນີ້? ບໍ່ໄດ້ໄປບໍ່? ບໍ່ໄດ້ໄປ ເຂົ້າໂຮງຮຽນ. ໄປເຂົ້າໂຮງຮຽນນະ ບໍ່ໄດ້ໄປເນາະ. ມື້ໃດເພິ່ນອັນພັກຮຽນເລີຍບັດນີ້? ຈັກຢູ່ບໍ່? ບໍ່ຮູ້. ຍັງບໍ່ຮູ້ເນາະ. ຈັກໜ່ອຍເພິ່ນກໍເລີ່ມພັກໄດ້ນີ້. ໂດຍ. ພັກຍາວເລີຍແຫຼະເນາະ. ເພາະວ່າບໍ່ກີ່ເດືອນເພິ່ນກໍຊິພັກອັນເຮັດໄຮ່ເຮັດສວນ ເຮັດໄຮ່ເຮັດນານະ. ໂດຍ. ເນາະ. ພັກປານນີ້ກໍຍາວເລີຍເນາະ. ພຸ້ນແຫຼະ ເດືອນ 9 ເດືອນ 10 ບາດນີ້ຈັ່ງໄດ້ເປີດໃໝ່ເນາະ. ໂດຍ. ພັກບາດນີ້ນະ ຫຼັງສົງການນີ້ເດ້. ໂດຍ. ເປັນໃດເລື່ອງເສົາ ມາແລ້ວບໍ່? ມາແລ້ວ ແຕ່ຍັງບໍ່ທັນໄດ້ໄປເອົາ. ຢູ່ໃສນະ? ຢູ່ບ້ານສະແກງ. ບ້ານສະແກງ. ເຄີຍໄປບໍ່? ບໍ່. ຢູ່ທາງໃດ? ທາງນະ ທາງແບງນາບໍ່. ທາງແບງນາບໍ່. ໂດຍ. ມັນມີວັດ ແລ້ວກໍມີທາງແວ່ໄປ. ເຂົ້າທາງ ໄປ ໂດຍ ເຂົ້າທາງບ້ານວັງຄູນນີ້ກໍໄດ້ ທາງນີ້ກໍເຈົ້າໄດ້ໄປ. ເຂົ້າບ້ານວັງຄູນ. ໂດຍ. ແລ້ວກໍຂີ່ລົດໄປຮອດບ້ານເຂົາເຈົ້າເລີຍຫັ້ນນະ. ຄືແບບວ່າເພິ່ນເອົາມາປະໄວ້ຫັ້ນ. ໂດຍ. ເພິ່ນພາມາແລ້ວປະຫັ້ນນະເນາະ. ໂດຍ. ອໍ ຈັກຕົ້ນ ຈັກຕົ້ນ ຈັກເສົາ? ເກົ້າ ເກົ້າເນາະ. ເກົ້າ ເກົ້າຕົ້ນ. ບັດນີ້ນັ້ນ ລໍອັນນັ້ນແລ້ວຈັ່ງຊິໄດ້ແກ່ມາ. ໂດຍ. ອໍ ໂດຍ. ຖ້າອັນລຸງເຮີມເພິ່ນມາພຸ້ນແຫຼະເນາະ ຄຳວ່ານັ້ນກະ. ໂດຍ. ໄດ້ຍິນວ່າ ໂດຍ ອັນລຸງລາວຊິເມືອບ້ານ ລາວເມືອບ້ານ. ເມືອແລ້ວຕິ? ໂດຍ. ເມືອແຕ່ວານ. ເມືອແຕ່ຫ້າວານ. ຖ້າລາວມາພຸ້ນແຫຼະ ຍັງໄປເອົາ. ເມືອແຕ່ວານນີ້ລາວເມືອ. ໂດຍ. ວຽກບໍ່? ຈັກມື້ສອງມື້ກໍມາແລ້ວຕິເນາະ. ໂດຍ. ເຮົາກໍໄດ້ມາແລ້ວເສົາ ແຕ່ວ່າເພິ່ນທັນໄດ້ມາສົ່ງເນາະ. ໂດຍ. ຕົ້ນເທົ່າໃດນະ ອັນ ຈັກຢູ່ບໍ່? ຕົ້ນລະເທົ່າໃດ? ເຈັດບໍ່? ຫ້າ 500,000. ໂດຍ. ຕົ້ນ 500,000 ເນາະ. ໂດຍ. ຖືວ່າຫາກໍໄດ້ເປັນເສົາມາກ່ອນເນາະ. ໂດຍ. ໂອ້ ອີຫຍັງ ຊິໄດ້ລົບ. ຄຳວ່າມີເສົາມາແລ້ວກະມີໄມ້ມີຕອກ ມີຄ່າຊົງຄ່າສ້າງ ໂອ້ ຫຼາຍຢ່າງເດ້ເນາະ. ໂດຍ. ທຸກຢ່າງເລີຍ ເພື່ອຊິເປັນເຮືອນແຕ່ລະຫຼັງ. ແຕ່ວ່າຕັ້ງກໍແມ່ນໝ່ອງນັ້ນຕິ ຄຳວ່າຕັ້ງຫັ້ນເນາະ. ໂດຍ. ຕັ້ງໝ່ອງເກົ່າຫັ້ນແຫຼະ. ມັນຕ້ອງໄດ້ປັບດິນບໍ່? ປັບຫັ້ນແຫຼະ. ຂຸດນັ້ນເນາະ. ຈົກຂຸດເອົາຫັ້ນແຫຼະ. ຈົກຂຸດເອົາ. ໂອ້ຍ ເງິນ ຄັນວ່າມີເງິນກໍໃຫ້ເຂົາເຈົ້າພອດໃຫ້ກໍໄດ້. ໂດຍ ຟອດແບບນີ້ຕິ? ໂດຍ ແບບນັ້ນແຫຼະມັນຈັ່ງຄັກ. ນີ້ກໍຟອດຖິ້ມເລີຍແຖວນີ້ເນາະ. ໂດຍ. ມາສວນໝາກນົງໝາກນັດນີ້ເນາະ. ໂດຍ. ເອົາ ມີແຕ່ເບິ່ງໄປເລື້ອຍໆເນາະ. ໂດຍ. ອີງຕາມມີເງິນ ບໍ່ມີເງິນຫັ້ນນະເນາະ. ໂດຍ. ຕອນນີ້ກໍຍັງບໍ່ທັນໄດ້ມີຫຍັງ ຫາກະເລີ່ມຊິມີເສົານີ້ເນາະ. ໂດຍ. ໂດຍ. ຖ້າວ່າສົມມຸດວ່າໄດ້ເຮືອນໄດ້ຊານນີ້ ຊິໄປເຮັດວຽກຕໍ່ຢູ່ບໍ່ ຫຼືວ່າແນວໃດ? ກະຟັງເບິ່ງ ກະຄັນວ່າມີແລ້ວກະຍັງຢາກໄປແຫຼະໃຈ. ເອົາ ມັນຫາວຽກຢູ່ເຮືອນ ຈັກຊິໄປຫາຢູ່ໃສນ້ອງ. ເວົ້າງ່າຍ ມີແຕ່ເຮືອນນອນ ແຕ່ ໂດຍ ບໍ່ມີເງິນຊື້ເຂົ້າຊື້ນ້ຳ. ໂດຍ ໂດຍ ກໍມີຄືເກົ່າເນາະ. ໂດຍ. ມີເຮືອນ ແຕ່ເຮົາກໍແບບບໍ່ມີເງິນອີ່ຫຍັງໄປຊື້ເນາະ ເຂົ້າກໍບໍ່ມີ ກໍຄືວ່າແຫຼະ ມີແຕ່ເຮືອນ. ມັນກໍຕ້ອງໄດ້ໄປຫາຄືເກົ່າເນາະ. ໂດຍ. ກະເຫິງເຕີບພຸ້ນແຫຼະຊິໄປກໍໄດ້. ໂດຍ ໂດຍ. ໂດຍ. ແປັບໜຶ່ງ ບໍ່ສຽງໂທມາ. ເນາະ ຮ້ອນແຮງ ຮ້ອນແຮງເນາະ. ເອົາ ກະຕ້ອງໄປຫາສູ້ວຽກສູ້ງານຄືເກົ່າເນາະ. ໂດຍ. ບໍ່ສູ້ກໍບໍ່ໄດ້ເນາະ. ໂດຍ. ເພາະວ່າເຖິງແມ້ວ່າເຮົາຊິມີເຮືອນ ເຮົາບໍ່ມີເງິນແບບວ່າຊິໄປຫາຊື້ການຢູ່ການກິນ ແລ້ວກໍຊື້ເຂົ້າຊື້ນ້ຳກິນ ມັນກໍຄືເກົ່າເນາະ. ໂດຍ. ກໍຕ້ອງຫາຄືເກົ່າ. ໂດຍ. ບໍ່ແມ່ນວ່າເຮົາມີເຮືອນແລ້ວກໍຊິ ຊິບໍ່ໄປ ບໍ່ໄປກໍບໍ່ໄດ້ ມັນກໍບໍ່ໄດ້ເນາະ. ໂດຍ. ເຮົາແບບບໍ່ຮູ້ໝ່ອງຊິໄປເດ້ ໄປຫາເດ້. ກໍເລີຍໄປນະ. ໂດຍ. ກໍຟັງເບິ່ງກ່ອນ. ຍັງບໍ່ຮູ້ ແຕ່ໃຈກໍຢາກໄປແຫຼະ. ຄັນວ່າບໍ່ມີແບບຢູ່ອ້າຍເຂົ້າມາ ແລ້ວກໍນ້ອງກໍໄປເດ້ ຫຼັງສົງການໄປແລ້ວ ໄປແຕ່ເຫິງແລ້ວ. ໂດຍ. ແຕ່ວ່າຍັງຖ້າຢູ່ແບບອ້າຍ ໂດຍ ວ່າຍັງຊື້ເສົາອີ່ຫຍັງຫັ້ນນະ ເພິ່ນແບບເຮົາເບິ່ງກ່ອນຫັ້ນນະ ແນວໃດກໍຟັງເບິ່ງກ່ອນ. ຟັງເບິ່ງກ່ອນເນາະ. ໂດຍ. ແນວໃດກໍເປັນຄວາມຈິງກໍສາທຸ. ໂດຍ ໂດຍ. ຄຳວ່າໄດ້ເຮືອນໄດ້ຊານກໍດີໃຈນຳເນາະ. ໂດຍ. ຊິໄດ້ຢູ່ໄດ້ຊົນໄດ້ເຊົາແບບດີໆແດ່ເນາະ. ໂດຍ. ນີ້ຄືວ່າໄດ້ ຄຳພາຍຸມາແຮງນີ້ມັນກໍບໍ່ຢູ່ເນາະ. ໂດຍ. ເປີດໄດ້ຫຼັງຫຍ້ານີ້ນະ. ໂດຍ. ຄຳຄືມັນລົມອີ່ຫຼີ ຝົນຕົກແຮງອີ່ຫຼີນີ້. ໂດຍ. ໄປແລ້ວກະ ຄັນມີເຮືອນແລ້ວກະອຸ່ນໃຈ ແລະແມ່ກັບລູກຢູ່ ກະໄຄແດ່ ແບບກະ ມັນກະ ເປັນຫ່ວງເຂົານະ. ຄວາມປອດໄພມັນກະ ໂດຍ ດີຂຶ້ນເນາະ. ໂດຍ. ອັນນີ້ກະ ມັນກະຢູ່ກະບໍ່ມີຫຍັງດອກ ແຕ່ມັນກະ ມັນເປັນຫ່ວງຫຼາຍຢ່າງເນາະ. ໂດຍ. ເພາະວ່າມັນ ເວລາຟ້າລົມຝົນຕົກມັນຍາກລຳບາກເນາະ. ໂດຍ. ອີກຢ່າງຢູ່ໄມ້ນີ້ ເວລາມັນຫັກນີ້ ມັນຫັກໂລດໄດ໋ນີ້ ໄມ້ບິກນີ້. ຫັກຫັ້ນແຫຼະ. ມັນຫັກ ມັນຫັກ ມັນຫັກແບບວ່າບໍ່ໄດ້ຫັກອັນນີ້ນະ. ໂດຍ ມັນຫັກທາງປາຍ. ມັນຫັກທາງປາຍ ຫັກແບບຂາດເຄິ່ງໂລດ. ໂດຍ. ໄມ້ນີ້ມັນເປັນໄມ້ແບບວ່າແຂງຫັກກະດ້າງຫັ້ນນະ. ມັນບໍ່ໄດ້ຫັກແບບໜຽວ ຫັກແບບນັ້ນເນາະ. ໂດຍ. ຫັກຕົກຕ່ຳໃສ່ນີ້ກໍ ໂອ້ ກໍຖືວ່າອັນຕະລາຍຢູ່ເດ້. ໂດຍ. ຢູ່ໄມ້ບິກນີ້ເນາະ. ໂດຍ. ເນາະ ເຮົາໄປສອນຕິມື້ນີ້ຕິ? ໂດຍ. ໄດ້ຢູ່ບໍ່ ລາວໄປກໍໄດ້? ໄດ້. ມື້ນັ້ນກໍໄດ້ຫຼາຍເຕີບ. ໂດຍ. ບໍ່ໄດ້ຄ່ອຍຢູ່ ບໍ່ໄດ້ເຫັນລາວຫຼາຍມື້ ວານນີ້ກໍບໍ່ໄດ້ເຫັນເລີຍເນາະ. ໂດຍ. ວານນີ້ລາວໄປຫາສານ ແຕ່ລຸງລາວເອົາເມືອລາວ ລຸງເຮີມລາວເອົາເມືອ. ບໍ່? ໂດຍ. ເອົາ ລຸງເຮີມ ພໍດີລາວມາຍາມແລງເດ້. ໂອ້ ລາວເຂົ້າມາຕອນແລງ. ລາວເຂົ້າມາ ໂດຍ. ເຂົ້າມາແລ້ວເມືອເລີຍ. ໂດຍ. ອໍ ມາແກງກິນຢູ່ເຮືອນແລ້ວລາວກໍໄດ້ເນາະ. ໄດ້ຫຼາຍເຕີບບໍ່? ໂດຍ ໄດ້ຫຼາຍ ເຄິ່ງກະຍັງ. ເຄິ່ງກະຍັງ. ໂດຍ. ໄປຫາທາງໃດ ຂຶ້ນພູບໍ່? ໂດຍ ຂຶ້ນພູໄປທາງບ້ານກົກສານຫັ້ນ. ຂຶ້ນພູໄປພຸ້ນ. ໂດຍ. ເອົາ ຂຶ້ນໄປນີ້ເນາະ. ໂດຍ. ໄປນີ້ກະຫາຂອງຢູ່ຂອງປ່າເນາະ. ໂດຍ. ຖ້າວ່າໜ້າຝົນດີໆນີ້ ຫາຫຍັງງ່າຍສຸດ? ມີແຕ່ໜໍ່ໄມ້ ກັບໜໍ່ໄມ້ມັນມີ. ໂດຍ. ໜໍ່ໄມ້ກັບຜັກ ແບບຜັກກູດອີ່ຫຍັງຫັ້ນນະ. ອໍ ໂດຍ. ຫຼັກໆບໍ່ນີ້ນະ? ໂດຍ ຫຼັກໆໜໍ່ໄມ້ໂລດແຫຼະ. ໃຜກໍໄດ້. ມີແຕ່ເທົ່ານີ້? ໂດຍ ມີແຕ່ເທົ່ານີ້ແຫຼະ. ກະ ແນວອື່ນນີ້ບໍ່ມີລະ? ບໍ່ມີ. ກະບໍ່ມີຫຍັງຊິໄປຫາແລ້ວແນວອື່ນ. ຍິ່ງວ່າໜ້າແລ້ງແຕ່ນີ້ຊິປູກຫຍັງກໍປູກບໍ່ໄດ້ເນາະ. ປູກບໍ່ໄດ້ ກໍເພາະວ່າເດືອນ 6 ກໍຍັງບໍ່ໄດ້ນະ ແບບມັນຝົນຕົກແຮງມັນກໍເປື່ອຍແຫຼະເນາະ. ເປັນອີ່ຫຍັງກໍໄດ້. ບັດໜ້າແລ້ງບໍ່ມີນ້ຳ. ໂດຍ. ຄືອັນເຈົ້າປູກນີ້ເຈົ້າໄປຕັກຢູ່ໃສຈະມາຫົດນີ້? ຢູ່ຫ້ວຍ. ປູກຫ້ວຍໄກໆ ພຸ້ນ. ມັນກໍບໍ່ໄຫວ ມັນໄກພຸ້ນເນາະ. ໂດຍ. ຄັນວ່ານ້ຳໃກ້ປູກຫຍັງກໍຖືວ່າສະບາຍຢູ່ແຖວ. ໂດຍ ກໍຍັງ ຄັນວ່າເດືອນ 6 ເດືອນ 7 ແບບຄັນມີແບບ ມີອີ່ຫຍັງນະ ມັນກໍມີນ້ຳຢູ່ນີ້ນະ. ກໍມີ ຍາມນີ້ກໍແບບມີແບບເຂົາເຈົ້າເຈາະຫັ້ນນະ ເປັນແບບນ້ຳບາດານອີ່ຫຍັງຫັ້ນນະ ມີ. ແຕ່ບໍ່ມີນ້ຳເຈາະຫັ້ນນະ. ໂດຍ. ຄັນລົດມາເຈາະແບບເຮັດແບບນ້ຳບາດານຫັ້ນນະ ອ້າຍ ມີ ແຖວນີ້ກໍມີໃນນ້ຳນະ. ແຕ່ວ່າເຮືອນໃຜກໍບໍ່ໄດ້ມີເດ້ບໍ່ ນ້ຳບາດານ? ບໍ່ມີ. ບໍ່ມີເລີຍເນາະ. ໂດຍ. ມີແຕ່ເຂົາເຮັດແຕ່ໃນຫັ້ນ ແລ້ວມັນຍາມນີ້ມັນບໍ່ມີ ແບບມັນປິດທາງເທິງພຸ້ນ ເຂົາເຈົ້າປິດ ແລ້ວທາງຊຸມຂ້ອຍກໍບໍ່ໄດ້ຕັກບາດນີ້. ເພິ່ນປິດແບບໃດນະ? ເອົາ ມັນປິດກອກເດ້ ກໍມີຢູ່ນະ ມັນເພບໍ? ເຂົາເຈົ້າວ່າມັນເພມັນແລ້ວ. ອໍ ແຕ່ກີ້ກໍສະບາຍຢູ່ ມີນ້ຳໃກ້ເຮືອນອີ່ພໍ່. ອໍ ແບບວ່າມັນເພແລ້ວເພິ່ນປິດກອກໄວ້. ໂດຍ. ອໍ ເທົ່າກັບບໍ່ມີໃຜໃຊ້ເລີຍ. ໂດຍ ບໍ່ມີໃຜໃຊ້ ທາງເທິງນັ້ນກໍບໍ່ມີ ທາງລຸ່ມນີ້ກໍບໍ່ມີ ມີສອງໜ່ວຍ. ມີສອງໜ່ວຍ. ໂດຍ ມັນເປັນແທ່ງແມ່ນບໍ່? ໂດຍ. ເປັນແທ່ງແລ້ວເພິ່ນ ເວລານັ້ນມັນເບິດ ມັນກະໄດຂຶ້ນແທ່ງອີກ. ໂດຍ. ເນາະ ນ້ຳໃນມັນກະ ຍາມນີ້ກະແຫ້ງແລ້ງແດ່ເນາະ ສົມວ່າໜ້າແລ້ງຫັ້ນແຫຼະ ອີ່ຫຍັງກະຫາຍາກ. ໂດຍ. ຍາກທຸກຢ່າງເລີຍເດ້ ໜ້າແລ້ງນີ້. ຄັນວ່າມີແບບນັ້ນກໍມີ ເຂົາເຈາະເຮັດແບບອັນນັ້ນເດ້ ນ້ຳບາດານແບບເຮັດສ່ວນຕົວອີ່ຫຍັງຫັ້ນນັ້ນມີ. ແຕ່ວ່າຕອນນີ້ນັ້ນເຮືອນໃຜກໍຍັງບໍ່ໄດ້ມີເນາະ. ໂດຍ. ນ້ຳບາດານເຮືອນສ່ວນໂຕນີ້ ບໍ່ມີ ເພາະວ່າຫຼັກໆ ຕອນນັ້ນກໍຕ້ອງມີໄຟອີກ. ໂດຍ. ຖ້າວ່າອັນໃຊ້ໄດນະ. ໂດຍ. ຄຳວ່າຜູ້ມີເງິນແດ່ກໍຊື້ໄຟໂຊລາເຊວເນາະມາຕັ້ງ. ໂດຍ. ໃຊ້ໄດນ້ຳຂຶ້ນ. ໂດຍ. ແຕ່ລະເຮືອນກໍມີແຕ່ໃຊ້ແບບນັ້ນເນາະ. ໂດຍ. ເພາະວ່າໄຟຟ້າຍັງບໍ່ໄດ້ເຂົ້າ. ຍັງ. ຈັກມື້ໃດຊິໄດ້ຢູ່ເດ້ວ່າເນາະ. ມັນບ້ານນ້ອຍລະມັນຄ້າຍໆວ່າເງິນແບບວ່າບໍ່ພຽງພໍເນາະ. ໂດຍ ແບບຄັນວ່າອີ່ຫຍັງເຂົາເຈົ້າເວົ້າແບບມີແລກປ່ຽນໃຫ້ເຂົາ ເຂົາກໍໃຊ້ໃຫ້ຢູ່ດອກ. ຕ້ອງມີແບບມີດິນມີຫຍັງໃຫ້ເຂົາປູກ ແບບນີ້ເຈົ້າບັດບໍ່ມີບາດນີ້. ບັດແບບຄົນຈີນອີ່ຫຍັງເຂົາປູກ ບາດນີ້ເຮົາບັດຊິເຮັດໄຮ່ເຮັດຫຍັງກໍບໍ່ມີແລ້ວບາດນີ້ ເປັນຂອງເຂົາແລ້ວບາດນີ້ ເຮົາຂາຍໃຫ້ເຂົາເລີຍເດ້. ໂດຍ ໂດຍ ຄືອັນນີ້ກໍເພິ່ນປູກໃຫ້ຈີນນະວ່າ. ໂດຍ ອັນນີ້ພັນຈີນນະນີ້. ປູກ ປີໜ້ານີ້ກໍເຂົາເຈົ້າກໍຕັດໄດ້ ອ້າຍ ຂ້ອຍຕັດໄດ້. ໂຕນີ້ມັນເປັນແບບບໍ່ແມ່ນຂອງຈີນອັນນີ້ນະ ອ້າຍຂ້ອຍ ຂອງແບບສ່ຽວເຂົາເຈົ້າເອງ. ຄົນໃນຕະຫຼາດ ຄົນລາວນີ້ແຫຼະ ເຂົາເຈົ້າໃຫ້ປູກໃຫ້. ແມ່ນລາວວ່າອັນດິນນີ້ດິນລາວເນາະ. ໂດຍ. ແຕ່ວ່າເບ້ຍຫຍັງປຸຍຫຍັງທີ່ວ່າໃສ່ນີ້ຂອງເພິ່ນເບິດ. ໂດຍ. ແລ້ວເພິ່ນເວລາຕັດແລ້ວເພິ່ນປັນກັນ. ໂດຍ ເຂົາກໍໄລ່ເອົາຕົ້ນຫຍັງຫັ້ນແຫຼະນີ້ແຫຼະ. ບໍ່ຮູ້ນຳ ແຕ່ບໍ່ຮູ້ວ່າເພິ່ນໄລ່ກັນແບບໃດເນາະ. ໂດຍ. ເວລາຈັດຕັດນີ້ເພິ່ນກໍຈ້າງຕ່າງຫາກແລ້ວວະ ເວລາຕັດນີ້ກໍ. ໂດຍ. ນີ້ມັນຈະແຕກ. ອັນນີ້ຄືເພິ່ນຮັບຊື້ບໍ່ໄດ້ອັ້ນນະນີ້ນະ. ໂດຍ. ໄມ້ອັນນີ້ນະເນາະ. ໂດຍ. ສົ່ງ ຕີແຕ່ມັນໃຫຍ່ບໍ່ທັນໄມ້ອັນນີ້ນະເນາະ. ໂດຍ. ມັນຊິໃຫຍ່ຊ້າຢູ່ໃດ໋ເນາະ ໃຊ້ເວລາເປັນປີປາຍ. ໂດຍ. ປີປາຍອັນນີ້ນະ ອັນທີ່ວ່າ ໂດຍ ເວລາເພິ່ນຕັດແລ້ວ ມັນປົ່ງຂຶ້ນໃໝ່ຫັ້ນນະ ປະມານ ໂດຍ ປີປາຍເນາະ. ຄຳວ່າໄດ້ນັ້ນ ໄດ້ຕັດເລັກນ້ອຍໃຫຍ່ແມ່ນຕັດໄວ້ໄດ້ເນາະ. ໂດຍ ຕັດໝົດນັ້ນແຫຼະ ຕັດລົງເບິດເລີຍ. ຢ່າເປີດແມ່ ປິດລະແມ່ ໂຕແຖວນັ້ນນະ. ໝົດກັນເດີແປັບໜຶ່ງ. ປິດ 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 ຢ່າເປີດ. ດຽວສຽງເພງເຂົ້າ ຕິດລິຂະສິດບໍ່ແຮງແລ້ວນີ້. ບໍ່ເປີດ ບໍ່ເປີດ. ດຽວຈຶ່ງເປີດ ດຽວຈຶ່ງເປີດເນາະ. ເອົາ ມີແຕ່ລໍພຸ້ນແຫຼະເນາະ ເລື່ອງເສົາກະ. ໂດຍ. ກະຖືວ່າເລີ່ມມີຂ່າວດີມາເລື້ອຍໆເນາະ. ໂດຍ. ເລື່ອງເສົາເນາະ ສ່ວນທີ່ເຫຼືອກະຈັ່ງຕາມມາ ກະຈັກມີຫຍັງເນາະ. ໂດຍ. ໃຜມີກະມາແຈ້ງພີ່ນ້ອງເອີຍ. ຕອນນີ້ກະທາງບ່າວບຸນຍັງບໍ່ມີຫຍັງເນາະ ມີກະມີແຕ່ທາງລຸງເຮີມເນາະ ທີ່ວ່າມີນະເນາະ. ໂດຍ. ເພິ່ນໜ້າຈະມີເສົາ ແລ້ວກະໜ້າຈະມີຕາມມາອີກຢູ່ດອກເນາະ ແຕ່ກະ ໂດຍ ຍັງບໍ່ຮູ້ວ່າເປັນແນວໃດ ຫຍັງແດ່ເນາະ. ໂດຍ. ຖ້າໄດ້ກະດີນຳ ດີໃຈນຳເນາະ. ໂດຍ. ຊິໄດ້ ມີເຮືອນມີຊານຢູ່ດີໆ ແລ້ວກະ ໂດຍ ໄປຫາ ນ້ອງກໍໄດ້ ນ້ອງກໍດີໃຈຫັ້ນແຫຼະ. ນ້ອງຢາກໄດ້. ໂດຍ ໄດ້ໄປຫາສູ່ວຽກສູ່ງານກໍສະດວກສະບາຍເນາະ. ໂດຍ. ບໍ່ແມ່ນຫຍັງ ບັດຍາມຝົນເນາະ ຍາມລົມອີກກໍຢ້ານອີກ ຝົນຕົກນີ້ແຮງໜັກແລ້ວແຫຼະ. ໂດຍ. ບໍ່ເປັນຕາຢູ່ແລ້ວແຫຼະ. ຝົນຕົກນີ້ກໍນ້ຳກໍໄຫຼລົງມາແຕ່ພີ້ອີກນີ້ເນາະ. ໂດຍ. ໄຫຼລວດລົງອີກ ມັນຊິໄຫຼແຮງໄດ້ແລ້ວນີ້ ໝາຍວ່ານ້ຳຕັ້ງນັ້ນມັນລົງມາຈາກສູງເນາະ. ໂດຍ. ໄຫຼລວດລົງແບບນີ້ເລີຍ ບຳ ບຳລົງເລີຍນີ້. ຖ້າລົມແຮງນີ້ກໍຫຼັງຫຍ້ານີ້ກໍເປີດເລີຍນະ. ເປີດໝົດເລີຍ. ອັນນີ້ຍັງດີນະ ມັນຍັງບໍ່ຕົກແຮງເນາະ. ໂດຍ. ລົມກໍລົມ ຍັງລົມບໍ່ແຮງ. ໂດຍ. ເມື່ອວານນີ້ນະຝົນຕົກທາງນັ້ນນະ. ໂອ້. ເລີຍເຊໂປນຂຶ້ນໄປນີ້. ໂດຍ. ຕົກເຄິ່ງໜຶ່ງ. ໂດຍ. ເຄິ່ງໜຶ່ງບໍ່ຕົກ ໄປເຄິ່ງໜຶ່ງຕົກ. ອໍ. ແຮງ. ໂດຍ. ຕົກຄົນລະເຄິ່ງນະ. ໂດຍ. ມັນຮ້ອນແຮງເດ້ວານ. ໂດຍ. ມື້ນີ້ກໍຢ້ານບໍ່ລອດຢູ່ ມື້ນີ້ກໍເນາະ. ໂດຍ. ຄືຢູ່ນະ. ມັນຊິຕົກກໍຕົກໝ່ອງອື່ນ. ຈັກແຫຼະ ຢູ່ບ້ານນີ້ຍັງບໍ່ທັນໄດ້ເຫັນຕົກ. ໂດຍ ກໍຊິປະມານດຽວກັນແຫຼະ ມື້ນີ້ກໍໄດ້ ຢ້ານຕົກໂຊນນັ້ນຄືເກົ່ານະ ເພາະວ່າມັນ ໂດຍ ມັນຄຶ້ມທາງນັ້ນເດ້. ໂດຍ. ໂດຍ ໂດຍ ໄປຊະ ໄປປະອີກຄືເກົ່າມື້ນີ້ກໍໄດ້ເນາະ. ໂດຍ ໂດຍ ໃຈເນາະ. ໂດຍ. ບໍ່ໄດ້ກິນຊ້ຳແກງໃໝ່ມື້ນີ້ ບໍ່ໄດ້ໄປຫາຊ້ຳບໍ່? ບໍ່ໄດ້ໄປຫາ ເຈັບທ້ອງ. ກິນມ່ວງຫຼາຍບໍ່? ກໍວ່າຊິໄປຫາຢູ່ສວນຊາວນາງ. ໂດຍ. ໄປໂຮງຮຽນແລ້ວບໍ່ລະ? ໂດຍ. ໄປແລ້ວ. ໄປຊະ ໄປເອົາຂະໜົມໄປກິນຢູ່ໂຮງຮຽນໄປ. ພໍໄດ້ຂະໜົມໄປກິນຢູ່ໂຮງຮຽນ. ປໍໃດ? ຈັກຈື່ຢູ່ບໍ່? ປໍຫຍັງ? ປໍ 3. ປໍ 3. ຂຽນຊື່ເປັນແລ້ວບໍ່? ເປັນ. ອ່ານອອກແລ້ວ? ອອກ. ອອກຢູ່. ໄປ ໄປຊະ ດຽວໄປເອົາຂະໜົມໄປ. ໂດຍ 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 ສະບາຍດີ ສະບາຍດີ. ໄປລະ ໄປ ໄປໂຮງຮຽນແລ້ວເນາະ. ຄ່ຳໆ ຈັ່ງເລີກຮຽນ. ລົມແດ່ບາດນີ້. ອຶບ ອຶບ ໃຊ້ໂຮງຮຽນເຈົ້ານະ? ຮະ? ທາງໃດໂຮງຮຽນນະ? ທາງພຸ້ນບໍ່? ຍ່າງໄປບໍ່? ຍ່າງໄປກັບໃຜນີ້ນະ? ຮະ? ກັບໝູ່. ໃສ່ ເບິ່ງ ເອົາຂະໜົມໃຫ້ນ້ອງເບິ່ງກ່ອນ. ເອົາລະ ໄປກິນໂຮງຮຽນເດີ. ໄປຊະ ພີ່ນ້ອງເອີຍເນາະ ມີແຕ່ສຳລັບມື້ນີ້ ບ່າວບຸນກໍລ່ຳລາກ່ອນເດີ ພົບເຈີກັນໃໝ່ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ຄອຍຕິດຕາມເນາະ ແລະ ໃຫ້ກຳລັງໃຈເນາະ. ສິ່ງໃດທີ່ບ່າວບຸນເວົ້າຜິດກໍຂໍໂທດຂໍອະໄພນະ ພີ່ນ້ອງເອີຍເນາະ. ຈັ່ງໃດເນາະ ເລື່ອງທີ່ວ່າບ່າວບຸນໄປຫາທາງເມຍພໍ່ຕູ້ນັ້ນກໍໄດ້ເນາະ. ຜູ້ໃດທີ່ເພິ່ນບໍ່ມັກບ່າວບຸນກໍສຳມະປິທີ່ເພິ່ນຊິເວົ້າ ພີ່ນ້ອງເນາະ. ມັນກໍຄືເວົ້າຫັ້ນແຫຼະ ມີຄົນຊັງກໍມີຄົນມັກກໍໜ້ອຍ ຄົນຊັງກໍຫຼາຍ ຄືເພິ່ນເວົ້າຫັ້ນແຫຼະ. ສ່ວນຫຼາຍມີແຕ່ຄົນຊັງນະ ພີ່ນ້ອງເອີຍເນາະ. ເຕັມຢູ່. ເອົ້າ ບໍ່ເປັນຫຍັງເນາະ. ໄປ ພີ່ນ້ອງ ພົບເຈີກັນໃໝ່ ສະບາຍດີ.